ຕົບມືຊົມເຊີຍແດ່. ຖ້ວຍລາງວັນພ້ອມທັງເງິນສົດເນາະ ທີມຊາຍກໍ 250,000 ທີມຍິງກໍ 250,000 ລວມເປັນ 500,000 ກີບ. ຕົບມືຊົມເຊີຍດັງໆແດ່. ສະບາຍດີຕອນເຊົ້າ ບໍ່ເຊົ້າແລ້ວ ທ່ຽງແລ້ວ. ຕອນນີ້ ມື້ນີ້ຖືວ່າເປັນມື້ສອບເສັງວິຊາພື້ນຖານວິຊາຊີບເນາະ. ຕອນນີ້ຄະນະກຳມະການຊິມລາງວັນ ເພິ່ນກຳລັງຊິຊິມ. ກໍແມ່ນແຕ່ລະຫ້ອງເນາະ ຕິດພັນກັບສະຫຼຸບຫ້ອງຮຽນ ສະຫຼຸບປີຮຽນ ແລ້ວກໍສະຫຼຸບວຽກງານກິລາພ້ອມເນາະ. ຖືວ່າໄດ້ສາມຈຸດປະສົງ ສະຫຼຸບພາກຮຽນ ສອບເສັງພື້ນຖານ ແລ້ວກະສະຫຼຸບວຽກງານກິລາພ້ອມເນາະ. ກະຊິມີຫຼາຍໆຢ່າງ ມີທັງເຂົ້າຜັດ ພັນປາ ອ່ອມກົບ ອ່ອມຂຽດຊີ້ເນາະ. ແລະອາຫານນີ້ຖືວ່າເຮັດເຫຼືອເຟືອເນາະ ຫຼັງຈາກຄູອາຈານຊິມແລ້ວກະແມ່ນໃຫ້ນັກຮຽນເອົາໄປຮັບປະທານ. ກະຍັງມີຕຳມົ້ວ ຕຳມົ້ວ ຕຳຫຍັງ. ກຳມະການເພິ່ນຈະຟ້າວກິນເດີ ກຳມະການເດີ ມອບລາງວັນກ່ອນໃດ ແລ້ວຈັ່ງພາກັນຊີມ ແລ້ວກໍຈັ່ງພາກັນກິນ. ເຮັດຫຍັງພວກນີ້? ເຮັດຫຍັງ? ຕຳບັກຫຸ່ງມາດາ. ພາບບັນຍາກາດອັນນີ້ເນາະ. ຫົວໜ້າທີມ ຫົວໜ້າທີມທີໜຶ່ງໃນໃຈເນາະ ແຕ່ວ່າໄດ້ທີສີ່ເດີ ເປັນກຽດມອບຈັດລອງ ຕາງໜ້າກຳມະການນຳມອບໃຫ້ລາງວັນຊົມເຊີຍທັງຍິງທັງຊາຍເດີ 100,000 ກີບ. ວ່າຕົບມືຊົມເຊີຍແດ່ພວກນ້ອງ. ຖ່າຍຮູບໄດ້ເດີພວກນ້ອງ. ຖ່າຍຮູບ ຖ່າຍຮູບ ລວມຕົວເຂົ້າລະຖ່າຍຮູບ. ຫຍັບເຂົ້າມາໃນຫ້ອງໜຶ່ງກ່ອນເນາະ. ອັນນີ້ກໍແມ່ນລາງວັນທີສາມເນາະ ທັງຍິງທັງຊາຍ. ທີມຫຍັງກໍ ເດັກຫຼັງຫ້ອງ ນຳທີມໂດຍອາຈານສຸກປະໄທເນາະ. ຊົມເຊີຍໃຫ້ແດ່. ດຽວຖ່າຍຮູບກ່ອນແປັບໜຶ່ງ. ອັນນີ້ແມ່ນມອບລາງວັນທີສອງທັງສອງທີມເນາະ ບ້ານເຕຍິງ ແລ້ວກໍບ້ານເຕຊາຍ ຈຳນວນ 200,000 ກີບ ລວມທັງໝົດເປັນ 400,000 ກີບ. ວິກຕໍຣີ ຊົມເຊີຍແດ່. ເອົາ ຕໍ່ມາແມ່ນມອບລາງວັນຊະນະເລີດເນາະ ບ້ານຍິງ ແລ້ວກໍບ້ານຊາຍ. ໂອ້ ເພິ່ນຍາດທັງສອງລາງວັນເລີຍເນາະ. ເອົາ ເປັນກຽດມອບເຊີນທ່ານອາຈານສອນໄຊເນາະ ກໍຮັບແມ່ນອາຈານມະນີວັນ ຫົວໜ້າທີມ 3D ເນາະ ຖືວ່າໄດ້ແຊ້ມທັງຍິງທັງຊາຍໃນປີນີ້ເນາະ. ເອົາ ຕົບມືຊົມເຊີຍແດ່. ຖ້ວຍລາງວັນພ້ອມທັງເງິນສົດເນາະ ທີມຊາຍກໍ 250,000 ທີມຍິງກໍ 250,000 ລວມເປັນ 500,000 ກີບ. ຕົບມືຊົມເຊີຍດັງໆແດ່. ເອົາ ລາງວັນພິເສດເນາະ ຕົວນີ້ເນາະ ດາວຊັນໂວ ໄດ້ຈັກປະຕູກໍ? ສາມປະຕູ. ຕົບມືຊົມເຊີຍລາວແດ່. ມອບຕອນຄົນເມືອເບິດຊ້ຳເນາະ. ຊົມເຊີຍ. ມາເບິ່ງບັນຍາກາດກິນລ້ຽງເນາະ. ທີມຮອງຊະນະເລີດບໍ່ນີ້? ກິນຫຍັງພວກນີ້? ໜຶ້ງລູກຊີ້ນ. ໂອ້ ລູກຊີ້ນ ຊິມໜ່ອຍເດີ. ມີນ້ຳແຈ່ວນຳ. ກັບນ້ຳຫວານເນາະ. ຄືໂສກຄືເສົ້າແທ້ເດ້. ບໍ່ໄດ້ຄັງ ບໍ່ໄດ້ຄັງ. ເອົາ ທີມໃດນີ້? ເດັກສີ່ ທີໃດ? ລາງວັນທີໃດ? ທີສາມ. ທີສາມ. ກິນຫຍັງ? ກິນເປັບຊີ. ໃຜ? ເອົາ ທີໜຶ່ງກິນຢູ່ນອກບໍ່ນີ້ ທີໜຶ່ງນີ້? ຈານໃດ? ກິນຫຍັງ? ກິນລູກຊີ້ນຄືກັນ. ດຽວຈັ່ງໃດຊິຊີມ ຈັ່ງໃດຊິຊີມ. ເບິ່ງຊີມນີ້ເດີ. ຊີມ ຊີມ. ຈັກ. ໂອ້ ແຊບ ແຊບ. ອັນນັ້ນຊີ້ນສາຍເປະ. ໂອ້ຍ ໄດ້ທີໜຶ່ງເດີ ແຊມໄດ້ປີນີ້. ຝາກໄປກົດຕິດຕາມແດ່ເດີ ຊ່ອງຈັນສີພາເບິ່ງ ຢູທູບ. ອາຈານ ອາຈານ ເບິ່ງໃຫ້ແດ່. ໄດ້ເງິນຊິມາແຈກເງິນໃຫ້. ເອົາໃສ່ແກ້ວເລີຍຈ້ະ. ບໍ່ໃສ່ກາງ. ເອົາ ມ.1 ເນາະ ຄະແນນ ນັກຮຽນສອງ 1/1 ສຽງ ນັກຮຽນສອງ ທີໜຶ່ງໄດ້ແກ່ ນາງປຸກກີ້ ສີວິໄລ, ທີສອງ ນາງໝວຍ ໄຊຍະວົງ, ທີສາມ ມຸກດາ, ທີສີ່ ພອນວິໄລ. ເອົາ ມ.2 ມ.2 ເດີ. ມ.2 ນີ້ທີໜຶ່ງໄດ້ແກ່ ແທນ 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 ໃຜ? ຈິນຕະນາ ຈິນຕະນາ. ນາງຈິນຕະນາ ສິງຂາວເພັດເນາະ ທີໜຶ່ງເບິດປີ ແລະ ທີສອງນີ້ແມ່ນນາງສາສາ ຄຳພູມີ ທີສາມ ມິນຕາ ທີສີ່ ນາງກ້ອຍ ທີຫ້າ ນາງແອນນາ ສິງພັດທະມາດ ທີຫົກ ມະນີວັນ ທີເຈັດ ອຳພອນ ພອນສະຫວັນ ທີແປດ ສົມພອນໄຊ ທີເກົ້າ ຈັນທະຊາ ແລະ ທີ 10 ເກືອບໄດ້ ນາງເດືອນ ກັດສະປາ ເກືອບຕົກ ເກືອບຕົກ ແຕ່ກໍບໍ່ຕົກເດ້ ທີ 11 ນະ ເກືອບຕົກ ລຳແພງ ເຜີຍສີຊົມພູ ທີ່ເຫຼືອບໍ່ມີທີ. ເອົາ ໜຶ່ງ ສອງ ເອົາ ໜຶ່ງ ສອງ ທີໜຶ່ງນີ້ໄດ້ແກ່ ແທນ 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 ນາງແພ້ວ ສອງສີ ແພ້ວສອງສີ ແພ້ວສອງສີ ທີສອງ ນາງເມີຍລີ ລິມທາ ທີສາມ ນຸດຊີວັນ ທີສີ່ ບິວຕີ້ ແກ້ວລັງສີ ທີຫ້າ ໄດ້ແກ່ ປາດຖະໜາ ແກ້ວມະນີ ທີຫົກ ທີຫົກນີ້ ນາງປ້ອຍ ສອນເພັດ ທີເຈັດ ນາງໂບກີ້ ທີແປດ ນາງມິນລີ ຄົນທ່ຽງ ທີເກົ້າ ເມດຕາ ມາໄລພອນ ທີ 10 ທະນະພັດ 11 ນາງແພ້ວ ແກ້ວບຸນທັນ 12 ທ້າວຍຸງ ສີສັງເກດ ໄທ 13 ນາງພໍພຽງພັດ ສີລາວົງ ທີ່ເຫຼືອລະບໍ່ມີທີ.